ໃນຕອນແລງຂອງວັນທີ 11 ທັນວາທີ່ຜ່ານມານີ້, ທ່ານ ພົນຈັດຕະວາ ເລ ຮາຍບິງ ຫົວໜ້າຄະນະອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຊ່ວຍເຫຼືອການປະຕິວັດລາວນະຄອນຮ່າໂນ້ຍ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມແຂວງບໍລິຄຳໄຊ, ເຊິ່ງໃຫ້ການຕ້ອນຮັບຢ່າງອົບອຸ່ນຂອງທ່ານ ພັນເອກ ຄຳສາຍ ພັນດານຸວົງ ປະທານສະຫະພັນຮົບເກົ່າແຂວງບໍລິຄຳໄຊ ພ້ອມດ້ວຍຄະນະ. ໃນໂອກາດມາຢ້ຽມຢາມຂອງຄະນະອະດີດທະຫານອາສາສະໝັກ ແລະ ຊ່ຽວຊານການທະຫານນະຄອນຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຢູ່ແຂວງບໍລິຄຳໄຊຄັ້ງນີ້, ທ່ານ ພັນເອກ ຄຳສາຍ ພັນດານຸວົງ ປະທານສະຫະພັນຮົບເກົ່າແຂວງບໍລິຄຳໄຊ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ທ່ານ ພົນຈັດຕະວາ ເລ ຮາຍບິງ ພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມສະຖານທີ່ສະໜາມຮົບເກົ່າໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນວຽກງານຕົວຈິງຂອງຊາດລາວ, ທັງເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ກໍຄືສອງກອງທັບລາວ ແລະ ຫວຽດນາມ. ໃນໄລຍະຜ່ານມາ, ໄດ້ພ້ອມກັນຄຽງບ່າຄຽງໄຫຼ່ ຮ່ວມທຸກຮ່ວມສຸກ ຕໍ່ຕ້ານຕີສັດຕູໂຕດຽວກັນ. ມາໃນປັດຈຸບັນກໍໄດ້ມີການຮ່ວມແຮງຮ່ວມໃຈກັນຢ່າງຮອບດ້ານ ເປັນຕົ້ນແມ່ນ ການພົວພັນທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ການເມືອງຂອງສອງປະເທດ ກໍຄືລາວ ແລະ ຫວຽດນາມ. ຜ່ານມາໄດ້ມີການຊ່ວຍເຫຼືອເຊິ່ງກັນແລະກັນຕະຫຼອດມາ. ຈາກນັ້ນທ່ານ ພົນຈັດຕະວາ ເລ ຮາຍບິງ ຫົວໜ້າຄະນະອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຊ່ວຍເຫຼືອການປະຕິວັດລາວນະຄອນຮ່າໂນ້ຍ ພ້ອມດ້ວຍຄະນະ ກໍໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຕ້ອນຮັບຢ່າງອົບອຸ່ນຂອງຄະນະສະຫະພັນຮົບເກົ່າແຂວງ ແລະ ຊົມເຊີຍຕໍ່ຜົນງານການເຄື່ອນໄຫວປະຕິບັດໜ້າທີ່ຕະຫຼອດໄລຍະຜ່ານມາ. ຫຼັງຈາກນັ້ນໃນຕອນເຊົ້າຂອງວັນທີ 12 ທັນວາ 2025 ທັງສອງຄະນະກໍໄດ້ໄປຈຸດທູບຢູ່ຫໍບູຊາອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຕັ້ງຢູ່ບ້ານຊະນະໄຊ ເມືອງປາກຊັນ ແຂວງບໍລິຄຳໄຊ.